ປັນທີ່ວ່າເນາະ ເຂົາເຈົ້າໃສ່ສາຍແລ້ວກໍໃກ້ສຳເລັດລະ ແລ້ວກໍຊິໃສ່ແກ້ວແບບນີ້ເນາະ ເພິ່ນກໍຈະເປັນຮູບເປັນຮ່າງ ແຕ່ວ່າໃນໃກ້ຊິສຳເລັດ ດຽວຈະຊູມໃຫ້ເບິ່ງເນາະທຸກຄົນເນາະ. ໂອ້ ໃກ້ຊິສຳເລັດແລ້ວພີ່ນ້ອງເອີຍ ໃນການສ້າງສະພານແກ້ວແຫ່ງແລກທີ່ວ່າເມືອງວັງວຽງ ຈະເປີດບໍລິການທີ່ວ່າໄວໆນີ້ເນາະ ກໍບໍ່ເກີນ 2026 ຍິນຂ່າວວ່າຈະແມ່ນເດືອນ 4 ເນາະ 2026 ທີ່ວ່າຈະເປີດໃຫ້ບໍລິການໃຫ້ນັກທ່ຽວມາທ່ຽວມາຊົມ ຫຼືວ່າມາຂຶ້ນຈຸດທີ່ວ່າ ເອົາ ສະບາຍດີທຸກຄົນເນາະ ມາຊົມຄລິບຊ່ອງບ່າວແພງ. ມື້ນີ້ຈະວ່າພາທຸກຄົນໄປເບິ່ງທີ່ວ່າສະຖານທີ່ແຫ່ງໜຶ່ງເນາະ ທີ່ວ່ານີ້ສຳຄັນທີ່ວ່າໃນຕົວເມືອງວັງວຽງພວກເຮົາເນາະ ສະຖານທີ່ທີ່ວ່າເປັນເຂົາເຈົ້າຫາກະສ້າງຂຶ້ນໃໝ່ເນາະ ທີ່ວ່າເປັນຂົວແກ້ວ. ອັນນີ້ຈະເປັນເສັ້ນທາງເນາະ ທີ່ວ່າໃນການໄປສູ່ຂົວແກ້ວ ຫຼືວ່າສະພານແກ້ວ. ກຽມໄປເບິ່ງຮັບຊົມໄປນຳກັນພີ່ນ້ອງ. ເພິ່ນຈະເປີດບໍລິການໃນໄວໆນີ້ ໃນປີ 2026 ນີ້ເນາະ. ອັນນີ້ກໍຈະເປັນເສັ້ນທາງເນາະ ທີ່ວ່າທີ່ບ່າວແພງຜ່ານມາຈາກດິນເນາະ ທີ່ວ່າໃນສອງຟາກທາງ ໃນໄລຍະທີ່ວ່າເຂົາສ້າງໃກ້ທີ່ສຳເລັດໃນຂົວແກ້ວ ຫຼື ສະພານແກ້ວ ຈາກດິນທີ່ວ່າກາຍມານະທຸກຄົນເນາະ ທີ່ວ່າມີລາຄາທີ່ວ່າຄ່ອນຂ້າງຈະສູງເລີຍ ໃນການປະກາດຂາຍຫຼາຍດິນເນາະ ດິນທີ່ວ່າຫຼາຍຄົນທີ່ວ່າປະກາດຂາຍຫຼາຍຕອນ ແຖວນີ້ເນາະ ເພິ່ນກະມີການວາງຂາຍ ແລ້ວກະຕິດປະກາດຂາຍທຸກຄົນ. ແຕ່ວ່າດິນທີ່ວ່າແຖບນີ້ເນາະ ທີ່ວ່າໃນການສ້າງສະພານແກ້ວນີ້ ໂອ້ ບໍ່ມີລາຄາເລີຍ. ຈຸດນີ້ເນາະ ທີ່ວ່າບ່າວແພງມາຖ່າຍສຸດແລ້ວນີ້ກະ ທີ່ວ່າບໍ່ທັນສຳເລັດ. ຕົວນີ້ກະຄືຂັ້ນຕອນທີ່ວ່າໃນການສ້າງທີ່ວ່າເປັນກຳແພງແບບນີ້ເນາະ ອ້ອມ ແລ້ວກະຈະມີເຂົາເຈົ້າສ້າງເປັນຕຶກ ຫຼືວ່າຫ້ອງແຖວ ຫຼືຕ້ອນຮັບ ທີ່ວ່ານັກທ່ອງທ່ຽວທີ່ວ່າກຳລັງຈະເປີດສ້າງ ທີ່ວ່າຈະເປັນສະພານແກ້ວເນາະ ໃກ້ຊິສຳເລັດລະທຸກຄົນເອີຍ. ຈະເຫັນຄົນງານເນາະ ຈະວ່າຫຼາກຫຼາຍຄົນ ຈະວ່າການ ຫຼືວ່າເປີດໃຫ້ນັກທ່ອງທ່ຽວມາຊົມ ຫຼືວ່າມາຫຼິ້ນທີ່ສະພານແກ້ວເນາະ. ເຂົາແຍກເຂົາອີ່ຫຍັງຂຶ້ນໄປແລ້ວ ບັດນີ້ເຂົາເຮັດທາງເຂົ້າໄປໃນແລ້ວ. ໂອ້ ແລ້ວເຂົາແຍກເຂົາຍິງໝາກຫີນນັ້ນລົງແລ້ວບັດນີ້ ແລ້ວເຂົາຊິເຮັດຂົວໄຕ່ໄປຫັ້ນແລ້ວບັດນີ້ ມີແຕ່ຊົມວິວເລີຍບັດນີ້ ຄືຊິບໍ່ໄກປີນີ້. ທາງຂຶ້ນເນາະ ທີ່ວ່າໄປ ຈະເປັນລິບເລີຍບໍ່ນີ້? ແມ່ນ ໂຕນີ້ມັນຊິເຂົ້າໄປລິບນີ້. ໂອ້ ເປັນ ເຂົ້າໄປລິບນີ້ແຫຼະ ຂຶ້ນໄປຮອດຫັ້ນແລ້ວມັນຊິມີຂົວໄຕ່ເຂົ້າໄປທ່າໂຕນັ້ນເນາະ. ເຂົາຊິເຮັດທາງ ຈຸດນີ້ນະພີ່ນ້ອງ ຈະວ່າຈະເປັນລິບເນາະ ທີ່ວ່າໃຫ້ທຸກຄົນ ຫຼືວ່າທັງຄົນລາວ ຫຼືວ່າຕ່າງປະເທດເນາະ ມາທ່ອງທ່ຽວ ທີ່ວ່າເປັນສະຖານທີ່ເປັນຂົວແກ້ວ. ດຽວຈະວ່າໃຫ້ທຸກຄົນເນາະ ຂຶ້ນລິບນີ້ໄປ ແລ້ວຈະໄປສູ່ທີ່ວ່າຂົວແກ້ວເນາະ. ຖ້າວ່າເນາະ ທີ່ວ່າສ້າງລິບນີ້ສຳເລັດແລ້ວ ກະຈະໃຫ້ເປີດທັງບໍລິການເນາະ ທຸກຄົນຈະວ່າມາຂຶ້ນໄປຊົມ. ອັນນີ້ກໍຈະເປັນປະຕູເນາະ ທີ່ວ່າເພິ່ນກັ້ນໄວ້ນະ ຈະບໍ່ໃຫ້ຄົນ ສ່ວນຫຼາຍຈະບໍ່ໃຫ້ຄົນທີ່ວ່າເຂົ້າ ຫຼືວ່າຄົນອອກພີ່ນ້ອງ. ສ່ວນຫຼາຍຈະມີແຕ່ຄົນງານເນາະ ທີ່ວ່າເພິ່ນເຮັດວຽກທີ່ວ່າຢູ່ບ່ອນນີ້ ຈັ່ງໃຫ້ເຂົ້າໄປ. ແຕ່ມື້ນີ້ກໍຖືວ່າອະນຸຍາດເນາະ ທີ່ວ່າບ່າວແພງມາຖ່າຍໃຫ້ພີ່ນ້ອງໄດ້ເບິ່ງ ລະຂໍນຳເພິ່ນ ເພິ່ນຈະວ່າໃຫ້ເຂົ້າ. ສ່ວນຫຼາຍຈະມີແຕ່ຄົນຈີນພີ່ນ້ອງ ທີ່ວ່າມາໃນການສ້າງສະພານແກ້ວ ທີ່ບ້ານຫ້ວຍສະເຫງົາ ເມືອງວັງວຽງຂອງພວກເຮົາ ຈະເປັນພູເປັນຜາ ເປັນໃນການສ້າງສະພານແກ້ວເນາະ. ທາງນີ້ກໍຈະເປັນດິນເນາະ ທີ່ວ່າເພິ່ນຕິດປະກາດຂາຍ. ໂອ້ ຄ່ອນຂ້າງຈະມີລາຄາເລີຍ ໃນດິນຢູ່ແຖບທີ່ເພິ່ນສ້າງສະພານແກ້ວແບບນີ້ເນາະ. ມາຫຼິ້ນຢູ່ແຖວເມືອງວັງວຽງຂອງເຮົາ ເພາະວ່າຂຶ້ນພຸ້ງສູງເລີຍ. ແນມເບິ່ງທາງໃກ້ໆ ພີ່ນ້ອງເນາະ ຈະເປັນຈຸດທີ່ວ່າເຂົາເຈົ້າຈະມີທາງເຂົ້າ ຫຼືວ່າບ່ອນທີ່ວ່າເຂົາເຈົ້າເຊັດປີ້ເກັບປີ້ ເພິ່ນສ້າງທີ່ວ່າ ໂອ້ ອະລັງການ. ໜ້າຈະເປັນນາຍທຶນທາງປະເທດຈີນ ຫຼືວ່າມາສ້າງສະພານແກ້ວ. ທີ່ບ່າວແພງມາຖ່າຍມື້ນີ້ເນາະ ຈະອັບເດດໃຫ້ທຸກຄົນໄດ້ເບິ່ງເນາະ ຈະວ່າໃນການສ້າງສະພານແກ້ວວ່າຮອດຂັ້ນຕອນໃດແລ້ວ. ກະໝໍທີ່ໃກ້ຊິສຳເລັດແລ້ວທຸກຄົນເນາະ. ຈະເຫັນຄົນງານເນາະ ຫຼາກຫຼາຍຄົນທີ່ວ່າຢູ່ໄກໆ ພີ່ນ້ອງ ແຕ່ວ່າເພິ່ນກໍບໍ່ຢາກໃຫ້ເຂົ້າໄປທີ່ວ່າໃນການສ້າງ ຫຼືວ່າໃນການເຈາະຜາ ຢ້ານທີ່ວ່າເປັນກ້ອນຫີນເນາະ ຫຼືວ່າເສດກ້ອນຫີນທີ່ວ່າເພິ່ນເຈາະຜາ ແລ້ວກໍຢ້ານເປັນເກີດກະເດັນໃສ່ ຫຼືວ່າອຸບັດຕິເຫດ ເພິ່ນກໍບໍ່ຢາກໃຫ້ເຂົ້າໄປໝໍ. ແຕ່ຍິນແຕ່ສຽງເຄື່ອງຈັກວ່າໃນການເຈາະ ຫຼືວ່າຕອກຜາພີ່ນ້ອງ. ແຕ່ວ່າຢູ່ໄກໆເນາະ ທີ່ວ່າບ່າວແພງຢືນນີ້ກໍ ໂອ້ ຫຼາຍແມັດ ຫຼາຍຮ້ອຍແມັດເນາະ ທີ່ວ່າແນມເຫັນທີ່ວ່າສະພານແກ້ວພີ່ນ້ອງ ໃນການທີ່ວ່າເພິ່ນເອົາສະລິງ ຫຼືວ່າເອົາສາຍໃສ່ ແລ້ວກໍເອົາແກ້ວໃສ່ ໃກ້ຊິສຳເລັດແລ້ວ. ໃນທາງເຂົ້ານີ້ເນາະ ເພິ່ນກໍປະດັບປະດາທີ່ວ່າດອກໄມ້ທີ່ວ່າງາມຫຼາຍຊະນິດເລີຍ ທີ່ວ່າກຳລັງປູກ ທີ່ວ່າບໍລິເວນທີ່ວ່າຈຸດທີ່ທາງເຂົ້າ ຈຸດນີ້ຈະແນມເຫັນທີ່ວ່າໃກ້ໆ ພີ່ນ້ອງເນາະ ຈະເຫັນທີ່ວ່າເປັນຮູບເປັນຮ່າງແລ້ວ ຂຶ້ນມາໃກ້ຊິສຳເລັດແລ້ວໃນການສ້າງສະພານແກ້ວ. ຍິນເຂົາວ່າຄ່າວໆວ່າ ໜ້າຈະເປີດ 2026 ນີ້ພີ່ນ້ອງ ຈະເປັນທີ່ວ່າເດືອນ 4 ເດືອນ 5 ນີ້ບໍ່ຫຼຸດເນາະ ທີ່ວ່າເປີດໃຫ້ທຸກຄົນທີ່ວ່າມາຊົມ ແລ້ວກໍມາທ່ຽວຫຼິ້ນໃນການທີ່ວ່າຂຶ້ນໄປຊົມເນາະ ທີ່ວ່າເປັນສະພານແກ້ວແຫ່ງແລກທີ່ເມືອງວັງວຽງ ທີ່ບ້ານຫ້ວຍສະເຫງົ້າ. ອ້ອມຮອບດ້ວຍພູຜາ ຫຼືວ່າເປັນຜາຫີນປູນທີ່ວ່າໃຫຍ່ເນາະ ຕັ້ງຢູ່ ໂອ້ ຕໍ່ໜ້ານີ້ສອງຟາກຝັ່ງນີ້ຈະເປັນຜາຫີນປູນໝົດເລີຍ ທັງສາມດ້ານເນາະ ເຫັນຜາທີ່ວ່າໃຫຍ່ພີ່ນ້ອງ. ຖ້າເບິ່ງວ່າ ເບິ່ງເຜີນໆນະ ຫຼືວ່າເບິ່ງບໍ່ຜິດພີ່ນ້ອງ ຈະເປັນທາງທີ່ວ່າເພິ່ນເກັບປີ້ບໍ່ ຈຸດນີ້ເນາະ ທີ່ວ່າເກັບປີ້ ຫຼືວ່າເຊັກປີ້ ທີ່ວ່ານັກທ່ອງທ່ຽວມາທ່ຽວມາຫຼິ້ນທີ່ວ່າສະພານແກ້ວແລ້ວ ເພິ່ນຈະມາທີ່ວ່າເກັບປີ້ເກັບຫຍັງ ຫຼືວ່າເຂົ້າມາຊົມທາງນ້ຳພຸເນາະ ເພິ່ນກຳລັງຊິສ້າງນ້ຳພຸຢູ່ທາງດ້ານໜ້າດຽວນີ້. ເພິ່ນສ້າງກັນໄດ້ຖືວ່າສຳເລັດແລ້ວຢູ່ໃນຈຸດນີ້ເນາະ. ຍັງອີກທີ່ວ່າດ້ານຕຶກຕົວນັ້ນພີ່ນ້ອງ ທີ່ວ່າບໍ່ທັນທີ່ວ່າສຳເລັດປານໃດ. ຈະມີຄົນງານທີ່ວ່າຄົນຫວຽດພີ່ນ້ອງ ແລ້ວຄົນຈີນທີ່ວ່າເຂົາເຈົ້າເລັ່ງມາສຸມໃສ່ແຕ່ລະໜ້າທີ່ເນາະ ບໍ່ຄືກັນ. ຄົນລາວຈະເຮັດພາກສ່ວນໜຶ່ງ, ຄົນຈີນຈະເຮັດພາກສ່ວນໜຶ່ງ, ຄົນຫວຽດລະເຂົາເຈົ້າຈະເຮັດແບບວ່າເປັນຈອດນັ້ນຈອດນີ້ເນາະ ເປັນຈອດເຫຼັກເນາະ. ໂອ້ ເປັນຮູບເປັນຮ່າງທີ່ວ່າໃກ້ຊິສຳເລັດແລ້ວ ໃນການໃສ່ອີກສາຍສະລິງເນາະ ທີ່ວ່າອີກໜ້ອຍໜຶ່ງທາງດ້ານມື ສາຍມືທາງນີ້ພີ່ນ້ອງ ຈະເປັນທີ່ວ່າເນາະ ເຂົາເຈົ້າໃສ່ສາຍແລ້ວກໍໃກ້ສຳເລັດແລ້ວ ແລ້ວກໍໃສ່ແກ້ວແບບນີ້ເນາະ ເພິ່ນກໍຈະເປັນຮູບເປັນຮ່າງ ທີ່ວ່າໃນໃກ້ຊິສຳເລັດ ດຽວຈະຊູມໃຫ້ເບິ່ງເນາະທຸກຄົນເນາະ. ໂອ້ ໃກ້ຊິສຳເລັດແລ້ວພີ່ນ້ອງເອີຍ ໃນການສ້າງສະພານແກ້ວແຫ່ງແລກທີ່ວ່າເມືອງວັງວຽງ ຈະເປີດບໍລິການທີ່ວ່າໄວໆນີ້ເນາະ ກໍບໍ່ເກີນ 2026 ຍິນຂ່າວວ່າຈະແມ່ນເດືອນ 4 ເນາະ 2026 ທີ່ວ່າຈະເປີດໃຫ້ບໍລິການໃຫ້ນັກທ່ຽວມາທ່ຽວມາຊົມ ຫຼືວ່າມາຂຶ້ນຈຸດທີ່ວ່າສ້າງນີ້ເນາະ ພີ່ນ້ອງເນາະ ຈະເປັນ ຜາເນາະ ທາງນັ້ນເນາະ. ທາງນັ້ນເນາະ ຈະມີລິບເນາະ ທີ່ວ່າໃຫ້ນັກທ່ອງທ່ຽວຂຶ້ນໄປຈຸດນີ້ພີ່ນ້ອງ ແລ້ວກໍຂ້າມມາ ຂ້າມມາ ຂ້າມມາ ແລ້ວກໍມາລົງທີ່ວ່າຈຸດນີ້ ໃຫ້ນັກທ່ອງທ່ຽວລົງມາ. ຈະວ່າມາໃກ້ໆເນາະ ມໍ່ໆນີ້ຈະຍິນແຕ່ສຽງເຄື່ອງຈັກເນາະ ທີ່ວ່າເພິ່ນກຳລັງເຈາະຜາທຸກຄົນ ກຳລັງເຈາະຜາ ຫຼືເຈາະເຫຼັກໃສ່ແຕ່ລະບ່ອນເນາະ. ເຂົ້າມາທາງດ້ານໃນເນາະ ເຂົ້າມາທາງດ້ານໃນ ທຸກຄົນຈະວ່າ ໂອ້ ອາກາດເຢັນດີເນາະ ໃນການສ້າງສະພານແກ້ວແຫ່ງນີ້ເນາະ ຈະ ໂອ້ ເປັນຈຸດທີ່ວ່າເຫັນວິວ ເຫັນມຸມທີ່ງາມພີ່ນ້ອງ ແລ້ວກະເຫັນທຳມະຊາດເນາະ ເປັນຜາຫີນປູນ ແບບນີ້ຈະວ່າບັນຍາກາດທີ່ວ່າມີລົມພັດມາ ໂອ້ ເຢັນສະບາຍ ບໍ່ຮ້ອນນະພີ່ນ້ອງນະ ເພາະວ່າມີຕົ້ນໄມ້ຫຼາຍ ກັບມີພູມີຜາແບບນີ້. ໂອ້ ພີ່ນ້ອງ ນີ້ ເປັນຮູບເປັນຮ່າງເນາະ. ໂອ້ ລົງສູງນີ້ຫຼຸດແລ້ວປະມານ 100 ແມັດນີ້ພີ່ນ້ອງ ນັບຈາກພື້ນດິນໄປເນາະ ພື້ນດິນຈະຫາສູ່ທີ່ວ່າສະພານແກ້ວ. ຈະເປັນນາຍທຶນເນາະ ທາງປະເທດຈີນທີ່ວ່າມາສ້າງ ມາປະມູນເຮັດສະພານແກ້ວແຫ່ງນີ້ເນາະ. ທາງດ້ານນີ້ເນາະ ຈະມີຮູບທີ່ວ່າປັ້ນຕົວຊ້າງ. ຊ້າງຫ້າໂຕພີ່ນ້ອງ. ທາງດ້ານນີ້ຈະມີຕົວເສືອເນາະ ຮູບຕົວເສືອໂຄ່ງ. ໃກ້ຈະສຳເລັດແລ້ວເນາະ ໃນການສ້າງສະພານແກ້ວ. ເຫັນເພິ່ນໃສ່ສາຍເນາະ ສະລິງ ຫຼື ສາຍກາບນີ້ ໂອ້ ຫຼາຍເສັ້ນເລີຍ ໄປຈ້ອງດຽວໄປພີ່ນ້ອງ ຈ້ອງໄປທາງນີ້ເນາະ ແຕ່ວ່າ ທາງດ້ານນີ້ເນາະ ຈະເປັນຄົນງານທາງປະເທດຈີນ ທີ່ວ່າເພິ່ນກຳລັງເຈາະເຫຼັກ ທີ່ວ່າເຂົາໄປເຈາະທາງດ້ານໜ້າເນາະ ທີ່ເຫັນຢູ່ໃກ້ໆ ພີ່ນ້ອງເນາະ ຈະເປັນຄົນງານທາງຄົນລາວ ຫຼາຍຄົນວ່າເລັງສຸມໃສ່ໃນສະຖານທີ່ຕ່າງໆທີ່ສຳຄັນ. ວ່າຈຸດນີ້ກໍຈະມອງເຫັນນະ ຈະວ່າເຫັນນັກທ່ອງທ່ຽວຂີ່ພາຣາມໍເຕີພ້ອມ. ສ່ວນຫຼາຍເນາະ ນັກທ່ອງທ່ຽວທີ່ວ່າຂີ່ພາຣາມໍເຕີເນາະ ທຸກຄົນເນາະ ແຕ່ວ່າສ່ວນຫຼາຍຈະຂີ່ອ້ອມພູອ້ອມຜາ ເພາະວ່າມັນມີວິວ ມີທິວທັດທີ່ວ່າງາມ ແລ້ວກໍຂີ່ລຽບທີ່ວ່າຕາມໃນເມືອງກັບແຄມນ້ຳຊອງ. ທຸກຄົນເນາະ ຈະວ່າມາຊົມຄລິບບ່າວແພງ ຢ່າລືມກົດໄລ ກົດແຊເນາະ ກົດຕິດຕາມ ກົດຄອມເມັນໄດ້ ທີ່ວ່າ ໂອ້ ສະພານແກ້ວນີ້ ຫຼືວ່າງາມເນາະ ຈະເປັນແນວໃດ ຫຼືວ່າຕັ້ງຢູ່ໃສເນາະ ກໍຄອມເມັນກັນໄດ້ເນາະ. ຈະຈົບພຽງຄລິບພຽງເທົ່ານີ້ເນາະ ຕໍ່ໄປກໍວ່າສະບາຍດີ.